ຄາລະວາດຊັ້ນເລີດ ເລື່ອງການຕອບແທນຄຸນມານດາບິດາຢ່າງສູງສຸດ. ພິກຂຸທັງຫຼາຍ, ເຮົາກ່າວການຕອບແທນບໍ່ໄດ້ງ່າຍແກ່ທ່ານທັງສອງ. ທ່ານທັງສອງຄືໃຜໜໍ? ຄືມານດາໜຶ່ງ, ບິດາໜຶ່ງ. ພິກຂຸທັງຫຼາຍ, ບຸດຍ່ອມປະຄັບປະຄອງມານດາໂດຍບ່າເບື້ອງໜຶ່ງ, ປະຄັບປະຄອງບິດາໂດຍບ່າເບື້ອງໜຶ່ງ. ເຂົາມີອາຍຸ, ມີຊີວິດຢູ່ຕະຫຼອດ 100 ປີ, ແລະ ເຂົາຍ່ອມປະຕິບັດຕໍ່ທ່ານທັງສອງນັ້ນໂດຍການລົບຢາ, ບີບນວດ, ການອາບນ້ຳ ແລະ ການຖູ, ແລະ ທ່ານທັງສອງນັ້ນຍ່ອມຖ່າຍອຸດຈາລະປັດສາວະເຖິງບ່າທັງສອງຂອງເຂົານັ້ນເອງ. ພິກຂຸທັງຫຼາຍ, ການກະທຳຢ່າງນັ້ນ ຍັງບໍ່ທັນຊື່ວ່າອັນບຸດກະທຳແລ້ວ ຫຼື ຕອບແທນແລ້ວແກ່ມານດາບິດາເລີຍ. ພິກຂຸທັງຫຼາຍ, ອັນໜຶ່ງ, ບຸດຍ່ອມສະຖາປະນາມານດາບິດາໃນລາຊະສົມບັດ ອັນເປັນອິດສະລາທິປັດໃນແຜ່ນດິນໃຫຍ່ ອັນມີລັດຕະນະເຈັດປະການມາກຫຼາຍນີ້, ການກະທຳຢ່າງນັ້ນຍັງບໍ່ທັນຊື່ວ່າອັນບຸດກະທຳແລ້ວ ຫຼື ຕອບແທນແລ້ວແກ່ມານດາບິດາເລີຍ. ຂໍ້ນັ້ນເພາະເຫດໃດ? ເພາະມານດາບິດາມີອຸປະກາລະຫຼາຍ, ບຳລຸງລ້ຽງສະແດງໂລກນີ້ແກ່ບຸດທັງຫຼາຍ. ສ່ວນບຸດຄົນໃດອະນຸເຄາະມານດາບິດາຜູ້ບໍ່ມີສັດທາ ໃຫ້ສະມາທານ ຕັ້ງໝັ້ນໃນສັດທາສຳປະທາ, ເຖິງຄວາມພ້ອມໂດຍສັດທາ, ອະນຸເຄາະມານດາບິດາຜູ້ທຸສິນ ໃຫ້ສະມາທານຕັ້ງໝັ້ນໃນສີລະສຳປະທາ, ຄວາມເຖິງພ້ອມໂດຍສິນ, ອະນຸເຄາະມານດາບິດາຜູ້ຂີ້ຖີ່ ໃຫ້ສະມາທານຕັ້ງໝັ້ນໃນຈາຄະສຳປະທາ, ຄວາມເຖິງພ້ອມໂດຍການບໍລິຈາກ, ອະນຸເຄາະມານດາບິດາຜູ້ມີປັນຍາຕ່ຳຊາມ ໃຫ້ສະມາທານຕັ້ງໝັ້ນໃນປັນຍາສຳປະທາ, ຄວາມເຖິງພ້ອມໂດຍປັນຍາ. ພິກຂຸທັງຫຼາຍ, ໂດຍເຫດມີປະມານເທົ່ານີ້ ແລະ ການກະທຳຢ່າງນັ້ນ ຍ່ອມຊື່ວ່າອັນບຸດນັ້ນກະທຳແລ້ວ ແລະ ໄດ້ຕອບແທນແລ້ວແກ່ມານດາບິດາ.